ໜຶ່ງດຽວຈາກລາວທີ່ຄວ້າຫຼຽນຄຳ. ພອນລິສາ ສິນລະປະກິດ ສາມາດຄວ້າໄດ້ຫຼຽນຄຳງານໂອລິມປິກແຂ່ງຂັນວິຊາຄະນິດສາດທີ່ປະເທດຟີລິບປິນ. ສະບາຍດີ FC ທີ່ຮັກແພງ, ມື້ນີ້ເຮົາມາສະແດງຄວາມດີໃຈກັບນ້ອງຄົນເກັ່ງທັງສອງຄົນ ທີ່ຄວ້າຫຼຽນຄຳ ແລະ ຫຼຽນທອງມາສູ່ປະເທດລາວ. ນາງ ພອນລິສາ ສິນລະປະກິດ ຈາກໂຮງຮຽນນານາຊາດອອສກາ ເຂົ້າຮ່ວມງານໂອລິມປິກແຂ່ງຂັນວິຊາຄະນິດສາດ ແລະ ວິທະຍາສາດສັງຄົມ ຊຶ່ງຈັດຂຶ້ນໃນວັນທີ 28 ກຸມພາຜ່ານມາ ທີ່ປະເທດຟີລິບປິນ ໃນລະດັບຊັ້ນ ມ.4 ໃນວິຊາຄະນິດສາດ ຊຶ່ງເປັນຫຼຽນຄຳໜຶ່ງດຽວທີ່ນັກຮຽນລາວຍາດມາໄດ້ໃນການເຂົ້າຮ່ວມແຂ່ງຂັນຄັ້ງນີ້. ສ່ວນວິຊາວິທະຍາສາດສັງຄົມແມ່ນໄດ້ຮັບຫຼຽນທອງ. ສຳລັບວິຊາຄະນິດສາດ, ໂດຍອີງໃສ່ຄະແນນ ແລະ ເງື່ອນໄຂຕ່າງໆທີ່ກ່ຽວຂ້ອງ, ຄະນະຜູ້ຈັດການສອບເສັງໂອລິມປິກໄດ້ມອບຂັນລາງວັນກຽດນິຍົມຂັ້ນສູງພິເສດໃຫ້ນຳດ້ວຍ. ນາງ ພອນລິສາ ສິນລະປະກິດ ໄດ້ໃຫ້ສຳພາດວ່າ, ຂ້າພະເຈົ້າມີຄວາມພາກພູມໃຈຫຼາຍ ທີ່ສາມາດຍາດໄດ້ຫຼຽນຄຳ ແລະ ໄດ້ຮັບຂັນກຽດນິຍົມຂັ້ນສູງພິເສດຂອງໂອລິມປິກໃນຄັ້ງນີ້ ແລະ ຄວາມພູມໃຈອີກຢ່າງໜຶ່ງກໍຄື ນາງ ແພັດຕິຍາ ສິນລະປະກິດ ຜູ້ເປັນເອື້ອຍ ກໍໄດ້ເຂົ້າຮ່ວມແຂ່ງຂັນວິຊາຄະນິດສາດໃນລະດັບຊັ້ນ ມ.5 ກໍສາມາດຍາດໄດ້ຫຼຽນທອງມາໃຫ້ໂຮງຮຽນ ແລະ ປະເທດລາວເຊັ່ນກັນ. ໂອກາດດັ່ງກ່າວ, ທັງສອງໄດ້ສະແດງຄວາມຂອບໃຈມາຍັງການຈັດຕັ້ງທຸກຂັ້ນ, ການນຳທຸກທ່ານທີ່ສ້າງເງື່ອນໄຂ ແລະ ໂອກາດໃຫ້ພວກຂ້າພະເຈົ້າໄດ້ເຂົ້າຮ່ວມແຂ່ງຂັນໃນຄັ້ງນີ້. ຂໍຂອບໃຈມາຍັງຄູ, ອາຈານ, ຜູ້ປົກຄອງ, ໝູ່ເພື່ອນໝົດທຸກຄົນທີ່ໃຫ້ຄວາມສະໜັບສະໜູນ ແລະ ໄດ້ນຳພາພວກນ້ອງໄປເຂົ້າຮ່ວມແຂ່ງຂັນໃນຄັ້ງນີ້ດ້ວຍ. ງານໂອລິມປິກແຂ່ງຂັນວິຊາຄະນິດສາດ ແລະ ວິທະຍາສາດສັງຄົມສາກົນຮອບສຸດທ້າຍທົ່ວໂລກ ສຳລັບນັກຮຽນຊັ້ນປະຖົມ ແລະ ມັດທະຍົມ Philippines International Math and Science Olympic Global Final Round 2026 ຄັ້ງນີ້ ມີນັກຮຽນທັງໝົດ 1000 ກວ່າຄົນ ທີ່ມາຈາກ 10 ກວ່າປະເທດເຂົ້າຮ່ວມ. ພາຍຫຼັງທີ່ໄດ້ສຳເລັດຈາກການແຂ່ງຂັນຮອບຄັດເລືອກຢູ່ປະເທດຂອງຕົນ, ໃນນັ້ນມີນັກຮຽນຈາກປະເທດລາວຈຳນວນ 19 ຄົນ ຈາກຫຼາຍໂຮງຮຽນ ແລະ ເຂົ້າຮ່ວມແຂ່ງຂັນໃນລະດັບຊັ້ນຮຽນທີ່ແຕກຕ່າງກັນ, ຊຶ່ງພວກເຂົາເຈົ້າຈຳນວນໜຶ່ງກໍສາມາດຍາດໄດ້ຫຼຽນລາງວັນມາໃຫ້ປະເທດລາວເຮົາພວກ.